ພີ່ນ້ອງ ເປີດພາບມາເນາະ ທີ່ບ່າວຝົນອີກມື້ໜຶ່ງເນາະ. ຕອນນີ້ບ່າວຝົນຢູ່ສວນ ມາເອົາຫີນ ມາເອົາແຮ່ແລ້ວກໍຊາຍເນາະ ເພາະວ່າບ່າວຝົນກໍໄດ້ອອກທ່າແຕງເນາະ ແຕ່ເຊົ້າໆ ພີ່ນ້ອງ ໄປເອົາ ໄປຊື້ເຄື່ອງອຸປະກອນເຮືອນບ້ານນ້ອງນ້ຳຝົນ ຄືປະເພດລູກບິດ ຫຼືວ່າລັອກປະຕູເນາະ ພີ່ນ້ອງເນາະ. ພໍດີກໍບ່າວຝົນມາແຕ່ທ່າແຕງ ແລ້ວກໍແວ່ມາສວນ ແລ້ວກໍເຫັນຫຼານມານີ້. ສະບາຍດີໄວ້. ສະບາຍດີ. ໂດຍ ກາບທັກທາຍສະບາຍດີເດີພີ່ນ້ອງ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ພາຍໃນ ແລ້ວກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ເນາະ ພີ່ນ້ອງເນາະ. ບ່າວຝົນກໍໄດ້ມາແວ່ສວນພີ່ນ້ອງ ມາຖ່າຍພາບບັນຍາກາດຕອນເຊົ້າໆ ພີ່ນ້ອງ ກ່ອນຊິເດີນທາງກັບບ້ານພຸ້ນແຫຼະ ໄປສົ່ງເຄື່ອງ. ແຕ່ວ່າກໍຊິມາແຈ້ງເນາະ ນີ້ເລີຍ ຊິມາແຈ້ງໃນຄລິບນີ້ ມື້ອື່ນກັບມື້ນີ້ ທຳອິດວ່າມື້ນີ້ເນາະ ທາງອ້າຍແດງວ່າພໍດີມື້ອື່ນ ມື້ນີ້ເພິ່ນບໍ່ໄດ້ມາ ເພາະວ່າກະກຽມ ແລ້ວກະມື້ອື່ນໜ້າຈະບໍ່ໄດ້ມາເນາະ ພີ່ນ້ອງເນາະ. ບ່າວຝົນກະຊິມາແຈ້ງ ເພາະວ່າມື້ອື່ນທາງອ້າຍແດງເພິ່ນຂຶ້ນເຮືອນ ເຮືອນທີ່ເພິ່ນເຮັດ ເພິ່ນຊ່ອຍເຫຼືອຫັ້ນແຫຼະ ຂຶ້ນເຮືອນເນາະ ເພິ່ນກະເລີຍໄດ້ໂຈະມື້ນີ້ ເທື່ອກະມື້ຮືເນາະ ພີ່ນ້ອງເນາະ. ກະຂໍໂທດຂໍອະໄພ ທີ່ວ່າບໍ່ທ່ວງບໍ່ທັນເນາະ ພີ່ນ້ອງເນາະ ກະບໍ່ເປັນຫຍັງ ທາງບ່າວຝົນກະບໍ່ໄດ້ວ່າຫຍັງ ເພາະທາງອ້າຍເພິ່ນກະຄາວຽກແດ່ ກະເຂົ້າໃຈເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງ ດຽວບ່າວຝົນຊິຖ່າຍພາບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ໄປເບິ່ງນຳກັນ. ນານາ ໃສສະຕໍເບີຣີເຈົ້າ ນານາ? ນີ້ສະຕໍເບີຣີນານາ ເຈົ້າຄືບໍ່ຫົດ? ໃສ ມາໃຫ້ເບິ່ງຕິ ໃສສະຕໍເບີຣີ ສະຕໍເບີຣີເຈົ້າໃສ? ນີ້ບໍ່? ໂອ້ ສະຕໍເບີຣີນານາ. ສະບາຍດີອີກເທື່ອໜຶ່ງໄວ້. ສະບາຍດີ. ສະບາຍດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນ. ສະບາຍດີພີ່ນ້ອງໃຈບຸນ. ໃສ ໄປຫາໝາກແຕງໄວ້ ພາລຸງໄປຫາໝາກແຕງໄປ ສາວນານາພາໄປຫາໝາກແຕງໄປ. ນີ້ໆ ທາງນີ້ ລົງໄປທາງນີ້ ເບິ່ງ ສາວນານາຊິພາໄປຫາໝາກແຕງ. ໄປ ໄປ ລົງເລີຍ ທາງໃດ? ໝາກມອນ ມອນ ມອນຫຼືມອນ ບໍ່ຮູ້ຄືກັນ. ເຈົ້າບໍ່ປູກນີ້ນານາ ສວນເຂົ້າໂພດນີ້? ອັນນີ້ກົກຫຍັງນີ້? ບໍ່ ໝາກເຜັດ. ໝາກເຜັດບໍ່ ຫຼືໝາກພິກ? ໄປ ໄປເກັບໝາກແຕງໄປ ພາບ່າວຝົນໄປເກັບໝາກແຕງ. ຣີວິວຕິ ອີຫຍັງ ກົກຫຍັງນີ້? ກາເຟ. ໂອ້ ກົກກາເຟບໍ່? ສາວນານາມາຣີວິວມື້ນີ້. ນີ້ກົກຫຍັງນີ້? ອີຫຍັງນີ້? ນີ້ໆໆ ກົກຜັກ. ຜັກຫຍັງ? ບໍ່ ຜັກຫຍັງ? ຜັກ ຜັກອີຄູ່. ຜັກອີຄູ່. ໂດຍໆ ໃສ່ໝວກຫັ້ນ ໃສ່ໝວກກ່ອນ. ສະບາຍດີເດີ. ໄປ ພາໄປຣີວິວ ໄປຫາໝາກແຕງ. ນີ້ໆ ຫຍັງ ກົກຫຍັງນີ້ ນັ້ນນະ? ນີ້ໆເດ້. ບໍ່ຮູ້. ໝາກຖົ່ວດິນ. ນີ້ເດ້ ນີ້ໆ. ກົງກົບ. ມັນເຜືອກ. ໄປ ຈະໄປເສຍຫຍ້າບໍ່? ໂດຍ. ໂອ້ ສາວນານາດຸແທ້ ໄປເສຍຫຍ້າ. ນີ້ກົກຫຍັງນີ້? ນີ້ໆ ກົກຫຍັງ? ເຈົ້າຂອງບໍລິສັດສວນກາເຟ. ນີ້ໆ ໃຫຍ່ໆ ສູງໆ ນີ້. ສວນກາເຟ. ກົກຫຍັງນີ້? ກົກໝາກຫຍັງ? ກົກ ເຈົ້າມັກກິນຫັ້ນເດ້ ໝາກມັນ. ກົກ ກົກ ອາ ກົກອາ ກົກອາ ໂວ ໂວ ຄາ ຄາ ໂດ ໂດ. ກົກຫຍັງນະ? ຄາ ອາໂວຄາໂດ. ອາໂວຄາໂດ. ໄປ ນີ້ໆ ເດ້ໆ ກົກຫຍັງນີ້? ນີ້ໆ ນີ້ໆ. ກົກສາລີ. ອໍ ກົກສາລີເນາະ. ໄປເສຍຫຍ້າຢູ່ໃສເຈົ້າ? ຢູ່ພຸ້ນ. ບໍ່ໄປຫາໝາກແຕງບໍ່? ໄປຫາໝາກແຕງ. ໃສ ໄປຫາຕິ. ມີໝາກແຕງບໍ່? ຖົ່ວດິນ ປ້າ ກາເຟ. ພໍດີ 2 ປີບໍ່ກາເຟ ປີ ຫຼື ປີປາຍບໍ່ ບໍ່ຈື່ປານ ເດືອນ 6 ໂອ້ ປີປາຍ ປູກສັບເນາະ ກັບຖົ່ວດິນ ແລ້ວກໍເຂົ້າໂພດ. ໄປໃສໝາກແຕງ ໄປຫາຕິ ລຸງບໍ່ໃຫ້ເຈົ້າເດີ ຄັນລຸງເຫັນເດີ. ໝາກແຕງກຳລັງເປັນດອກ ກຳລັງເປັນດອກ. ຢ່າຢຽບເດີ ໄດ້ຍິນບໍ່? ຢ່າຢຽບດອກມັນເດີ. ເປັນແຖວພຸ້ນລະພີ່ນ້ອງ ເປັນແຖວເປັນທັນ. ໃສອາເກດຢູ່ໃສ? ສາວເກດຢູ່ໃສ? ພາໄປຕິ ພາໄປ ພາໄປທາງໃດ? ໄປ ເສຍຫຍ້າຢູ່ໃສເຈົ້າ? ໄປ ລຸງເມືອເດີ ບາຍບາຍ. ຈະໄປໄດ້ບໍ່? ອອກມາທາງນີ້ຊັ້ນ ມັນຫົກ. ໝາກແລ້ວ ເປັນໝາກແລ້ວ. ປະມານນີ້ເນາະພີ່ນ້ອງ ພາບບັນຍາກາດຢູ່ສວນ. ປ້າ ລົມ ລົມເຢັນໆ ພີ່ນ້ອງ ບັນຍາກາດດີຂະໜາດຕອນເຊົ້າ. ໝາກບໍ່ທັນຮອດ 2 ປີ. ຖືວ່າງາມເຕີບເດີກົກອັນນີ້. ໃສ ໄປເກັບໝາກແຕງໄວ້ ຢູ່ໃສມີໝາກແຕງ? ໃສ່ ເກັບເບິ່ງ ເກັບໃຫ້ລຸງກິນ. ມາເອົາເບະກັນເດີ. ໂອ້ ມັນໜ້ອຍໂພດ. ເອົາເກັບມາ ໝາກແຕງໃສ່ ເຫັນບໍ່? ບໍ່ເຫັນ. ຫາ ຫາຈົນເຫັນເດີ ເຫັນບໍ່? ບໍ່. ເບິ່ງດີໆ ເບິ່ງດີໆ ເຫັນບໍ່? ເຫັນບໍ່ໃນນີ້? ເບິ່ງໃນກ້ອງນີ້ໄວ້ ນີ້ໆ ເຫັນບໍ່? ນີ້ໝາກແຕງ ເຫັນບໍ່? ເຫັນ. ຢູ່ໃສເບິ່ງຕິບັດນີ້ ເຫັນແລ້ວບໍ່? ເຫັນ. ໃສ່ ປິດຕິ ບໍ່ແມ່ນດຶງ ນີ້ໆ ປິດຢູ່ນີ້. ເຈັບບໍ່? ບໍ່ເປັນ. ເຈັບບໍ່? ໂອ້ ມານີ້ ລຸງຊິຖ່າຍຮູບ. ໂອ້ ນານາໄດ້ໝາກແຕງແລ້ວ ຢູ່ຫັ້ນແຫຼະ ຢູ່ຫັ້ນແຫຼະ ແນມກ້ອງໄວ້. ເຮັດແນວນີ້ ຖືແນວນີ້ ຕິໝາກແຕງ. ໂອ້ ແນວນີ້ ເບິ່ງກ້ອງ. ໄດ້ລະ ໃຫ້ລຸງບໍ່ ຫຼືໃຫ້ເຈົ້າ? ນຳປີຕຳໝາກຫຸ່ງ. ໃຫ້ເຈົ້າເດີ ໂຕນີ້ ລຸງຊິກິນໂຕນ້ອຍ ພໍລະ. ນີ້ພີ່ນ້ອງ ນີ້ ບໍ່ຂອງລຸງນີ້ ຫັ້ນຂອງເຈົ້າເດີ. ປະມານນີ້ພີ່ນ້ອງ ໝາກແຕງ. ໝາກກອກນ້ຳ ເປັນໝາກລະ. ເຂົ້າໂພດ. ກິນໝາກແຕງ ອາດຈະສຽງດັງເນາະພີ່ນ້ອງ ຂໍໂທດ ເພາະໝາກແຕງມັນກອບ. ຫ້ອງນ້ຳພີ່ນ້ອງ ແລ້ວ ຮຽບຮ້ອຍ. ສອງຫ້ອງ ບ່ອນອາບ ບ່ອນລ້າງກາເຟ ອິ້ວແລ້ວກໍລ້າງນະພີ່ນ້ອງເນາະ. ໂອເຄພີ່ນ້ອງ ບ່າວຝົນວ່າຊິຕັກຊາຍກັບແຮ່ ແຕ່ບໍ່ໄດ້ຕັກພີ່ນ້ອງ ເພາະວ່າມັນຍັງໜ້ອຍດຽວ ຢ້ານພໍ່ເພິ່ນຢາກເຮັດແນວອື່ນ ກໍບໍ່ເປັນຫຍັງ ເພາະວ່າບໍ່ຟ້າວ ມື້ອື່ນກໍທາງອ້າຍແດງເພິ່ນກໍບໍ່ທັນໄດ້ລົງມາເນາະ. ໂອເຄພີ່ນ້ອງ ມີແຕ່ຕັດພາບພຸ້ນນະ ຢູ່ບ້ານນ້ອງນ້ຳຝົນ ໄປສົ່ງເຄື່ອງ ສັງກະສີ ຫຼືວ່າບານປະຕູເນາະພີ່ນ້ອງເນາະ. ໂອເຄ ມີແຕ່ວ່າຖ້າຕິດຕາມບ່າວຝົນເນາະພີ່ນ້ອງເນາະ. ໄປ ເດີນທາງກັບບ້ານ ໄປພີ່ນ້ອງ ບ້ານໜອງຊາຍ ໜອງຊາຍເນາະພີ່ນ້ອງ. ໂອ້ ຊ່າງເລື່ອນບໍ່ເຈົ້າ? ສະບາຍດີເດີ. ໂດຍ ສະບາຍດີ. ໂອ້ ແມ່ນ້ອງຊາຍໄດ້ເຮືອນນະ. ໄດ້ບັນໄດເຈັບຕາ. ເຈັບຕາ. ໂດຍ. ອໍ ຄິດວ່າຢາກລີລາ. ປະມານນີ້ເນາະພີ່ນ້ອງເນາະ ບ້ານໜອງຊາຍ ທີ່ບ່າວນົງ ແລ້ວກະບ່າວນົງ ຫຼາຍຄົນເນາະ ເຄີຍຖ່າຍຊ່ອຍເຫຼືອ ແຕ່ວ່າກະບໍ່ໄດ້ເນາະພີ່ນ້ອງເນາະ. ມານີ້ກ່ອນ ມານີ້ ສະບາຍດີເດີ. ເຮືອນເຮັດເອງບໍ່ນີ້? ເງິນຕົວເອງບໍ່ ຫຼືວ່າແນວໃດ? ເງິນຜູ້ໃຫຍ່ ແຕ່ວ່າເຮົາເຮັດເອງ. ເອີ ເຮົາເຮັດເອງ. ເງິນຜູ້ໃຫຍ່ ໂດຍ ເພິ່ນຊ່ອຍເຫຼືອບໍ່? ໃສ່ລົດແວ່ນຕາບໍ່ເປັນຫຍັງ. ຜູ້ໃດຊ່ອຍເຫຼືອ? ຜູ້ໃດເປັນສະພານບຸນ? ພໍ່ລຸງດຸນ. ອໍ ພໍ່ລຸງດຸນຊ່ອຍເຫຼືອ. ໂດຍ. ອໍ ດີລະ ແລ້ວໄວເນາະ. ປະມານນີ້ແຫຼະ ທີມງານເຮົາກໍມາຖ່າຍຫຼາຍເທື່ອພີ່ນ້ອງ ແຕ່ກໍບໍ່ໄດ້. ນ້ອງຊາຍໄປໃສ? ໄປບວດ ໄປວຽງຈັນ. ໄປບວດ? ໂດຍ. ອ້າວ ຄືເຫັນມື້ວານມື້ຊືນ? ບໍ່ແມ່ນບໍ່? ບໍ່ແມ່ນ. ອໍ ນາງນ້ອຍຜູ້ນັ້ນເນາະ ລືມໄປ. ຕາຍແລ້ວເພິ່ນຢູ່ວຽງ. ອໍ ຕາເປັນຫຍັງ ໄປຖືກຫຍັງມາ? ເປັນຫຍັງ ເຈັບເອງ. ຊື້ແລ້ວບໍ່ຢາ? ຢາ. ໂອເຄ ໄປພຸ້ນກ່ອນ. ໂດຍ ຂອບໃຈ. ໂດຍ ບໍ່ມີຫຍັງ. ປະມານນີ້ ເສັ້ນທາງ. ບ້ານນ້ອງນ້ຳຝົນ ບໍ່ຮູ້ວ່ານ້ອງເພິ່ນຢູ່ບ້ານຫຼືບໍ່. ສັງກະສີ ສັງກະສີ ເອົາສັງກະສີອອກນີ້ ມີບິດມານີ້ ບິດຊື້ເລີຍ. ຄົນໄປກ່ອນ. ມີແລ່ນແມ່ງກະດິໄຖຈຳກາ. ຢ່າມາທ້າທາຍ. ຮອດແລ້ວ ມາ ໃສ່ນ້ຳຝົນໄປໃສ່ ມານີ້ນ້ຳຝົນ ນ້ຳຝົນໃຫ້ ສະບາຍດີເດີ ສະບາຍດີ ໂດຍ ສະບາຍດີເດີ ນ້າບ່າວຝົນ ສະບາຍດີເດີ ທາງພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ກັບຊິຝັ່ງໄທຝັ່ງລາວ ຫຼືຢູ່ໃນຕ່າງປະເທດ ຫຼືໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ໂອເຄ ບໍ່ໄດ້ເຫັນໜ້າເຫັນຕາດົນເນາະ ເຫິງຫ່ານດົນເຕີບພີ່ນ້ອງ. ນີ້ແຫຼະ ເຫຼືອບ່ອນດຽວ ແລ້ວກະປະຕູພີ່ນ້ອງ. ປະຕູ ແລ້ວກະ ຄືບໍ່ຕົງໃນເບິ່ງປະຕູ ຄື ບໍ່ ຕອນຄືສູງເນາະ. ມີແມັດບໍ່? ມີແມັດ ໄປແທກເບິ່ງດູພີ້ ຂຶ້ນໄປແທກ ນີ້ ນີ້ ບານ ທີນີ້ ຢ່າແຫຼະ ແທກນີ້ກໍໄດ້ ເອົາຖືເລີຍ. ຄືຍາວ ໄດ້ແມັດໜຶ່ງ. ພໍດີລະ ໂຕໃຫຍ່ໂຕກວ້າງບໍ່ມີບັນຫາດອກ ປະມານເອົາ. ມາ ເອົາລົງ ບັດນີ້ລູກພີ່ ປະອັນນີ້ສັງກະສີກ່ອນ ເປີດອັນນັ້ນກ່ອນ ເປີດຫັ້ນ. ແມ່ນຢູ່ເນາະ ເດັກແມ່ນຢູ່. ເອົາລົງໄດ້ບໍ່ນ້ຳຝົນ? ບານນ້ອຍນີ້ກັບແມ່ ໜັກເດ້ໄມ້ອັນນີ້ ໄມ້ແຂນ ໄມ້ຫຍັງ ໄມ້ຫີນແຂນ ອີຫຍັງ ໄມ້ແກ່ນຫີນບໍ່ຫຍັງ ປະມານນີ້. ໄປຢູ່ຫັ້ນນະ. ດົນເຕີບພີ່ນ້ອງ ບໍ່ໄດ້ມາເບິ່ງ ບໍ່ໄດ້ມາອັບເດດບ້ານນ້ອງນ້ຳຝົນ ເພາະວ່າຊ່ວງນີ້ກໍຄາວຽກແດ່ ທາງບ່າວຝົນແດ່ ທາງອ້າຍແດງພຸ້ນແຫຼະ ເຮັດເຮືອນ ຊ່ອຍເຫຼືອຄືເກົ່າພີ່ນ້ອງ ກັບທີມງານພຸ້ນແຫຼະ ຢູ່. ໜັກເດ້. ຢູ່ໃນພຸ້ນອີກລູກພີ່ ໃນພຸ້ນ ບໍ່ທາງນີ້. ປູນປະຢູ່ ຍັງບໍ່ພໍເນາະ ປູນລະວ່າສອບໜຶ່ງ. ເອົາ ໄດ້ບໍ່? ບໍ່ໄດ້ຖືກ້ອງ ນ້ຳຝົນ. ໄດ້. ເອົາ ມື້ນີ້ບ່າວຝົນເປັນຫົວໜ້າກ່ອນ. ອຶບ ໄປຫັ້ນແຫຼະ. ໃສ່ລູກບິດລູກເບີ ຄືວ່າປະ ວ່າລືມເອົາເມືອ. ເອົ້າ ຂີ້ເຫຍື້ອນີ້ວ່າຊິໄປຖິ້ມ ອີຫຍັງຫັ້ນນະ ຝົນເບິ່ງຖົງຢາງໂຕນັ້ນ ຕົວນີ້ບໍ່? ເອີ ຫັ້ນແຫຼະ ລູກລັອກ. ເອົາ ເຄື່ອງ ຕົວນີ້ລູກລັອກແບບລຸ້ນເກົ່າ ແບບຄືເຮືອນບ່າວຝົນພີ່ນ້ອງ. ດຽວບັດມື້ປະກອບພຸ້ນແຫຼະຈັ່ງຊິເຫັນ ເພາະວ່າ ຕົວລະບິດຕົວນີ້ຂອງເຂົາ ຊື້ແທນໃຫ້ເຂົາ ເຮັດເສຍມັນ. ມານີ້ນ້ຳຝົນ ມານັ່ງ ຕົວນີ້ ນີ້ປ່ອງອຽມນີ້ ລັອກ ຕົວໃດບໍ່ພໍ ບໍ່ພຽງບໍ່ພໍ ດຽວບ່າວຝົນກໍຊິເບິ່ງເນາະພີ່ນ້ອງ ເພາະບ່າວຝົນກໍບໍ່ຮູ້ປານໃດ. ຫາກໜ້າຈະພໍແລ້ວ ລັອກປະຕູ ແລ້ວກະບານພັບມີບໍ່? ມີເນາະ. ເອົາລະພີ່ ຈັບກ້ອງ ມານັ່ງກ່ອນ. ນັ່ງນີ້ແຫຼະ ບ່ອນໃໝ່ນີ້ ມານັ່ງນີ້ເລີຍແມ່ນ. ເມື່ອຍ ບານພັບ ມັນມີສາມອັນເນາະພີ່ນ້ອງເນາະ ເພາະວ່າຕົວນີ້ບານພັບໃຫຍ່. ບ່າວຝົນຊິຊື້ໂຕເປັນສີທອງ ຫາກຂ້ອຍຢ້ານມັນບໍ່ແໜ້ນ. ຕົວນີ້ມັນເຫຼັກ ມັນຮັບນ້ຳໜັກໄດ້ດີເພິ່ນວ່າ. ບານໃຫຍ່ເນາະ ນີ້ແປັບບ່ອນນີ້ອັນໜຶ່ງ ແປັບບ່ອນນີ້ອັນໜຶ່ງ ສາມອັນ ເຫຼັກສົດ ທົນ ຕາມເພິ່ນເວົ້າເນາະ ບ່າວຝົນບໍ່ຮູ້. ໄປຫັ້ນລະ ທີນີ້ບານພັບປ່ອງອຽມ ພັບຕົວນີ້ ໄດ້ບໍ່? ໂອເຄ ແລ້ວກໍໃສ່ແນວເປີດປິດຕົວນີ້ ອຽມ ຕົວນີ້ເນາະ ທີ່ບ່າວຝົນໄດ້ເວົ້າ. ຕົວນີ້ລູກບິດມັນ ລູກກອດມັນ ກອດລັອກ ລັອກປ່ອງອຽມ. ບ່ອນນີ້ກໍໄດ້ ຕັ້ງບ່ອນ ຫຼືວ່າບ່ອນນີ້ ເວລາຊິລັອກກໍແປັບ. ຕົວນີ້ຊື້ແບບລຸ້ນເກົ່າພີ່ນ້ອງ ມັນແພງກວ່າໂຕລູກບິດແບບມັນຫຼູໆຫັ້ນນະ ແບບງາມໆ ແຕ່ວ່າມັນບໍ່ທົນ. ແບບລູກບິດແບບຄືບ້ານໜອງຫານແດ່ ມັນກະຫຼາຍລຸ້ນພີ່ນ້ອງ ມັນຈະບໍ່ແພງຕອນນັ້ນ ແຕ່ກະບໍ່ທົນ. ຕົວນີ້ບໍ່ງາມແຕ່ທົນ ມັນເນັ້ນຄວາມທົນ ແບບບ້ານບ່າວຝົນຫັ້ນແຫຼະ ມັນທົນຕົວນີ້. ບໍ່ຮູ້ FC ຊິຖືກໃຈບໍ່? ດຽວຊິຖາມນ້ອງນ້ຳຝົນ ເອົາບໍ່ແນວນີ້ ຫຼືວ່າບໍ່ເອົາ? ເອົາ ເອົາ ໂດຍ ບໍ່ແມ່ນນ້ອງນ້ຳຝົນ ແນວໃດກໍເອົາ. ຕົວນີ້ມັນທົນພີ່ນ້ອງ ບ່າວຝົນຕັ້ງແຕ່ພຸ້ນແຫຼະ ແຕ່ຍັງນ້ອຍພຸ້ນແຫຼະ ຈົນຮອດມື້ນີ້ເນາະ ແຕ່ຍັງບໍ່ໄດ້ປ່ຽນ. ນີ້ ໃສ່ລັອກກະແຈຕົວນີ້ ມັນມີກະແຈມັນ ກຸນແຈມັນ ທົນແບບນີ້ ບໍ່ໄດ້ປ່ຽນ. ຕາມບ່າວຝົນຄິດ ໜ້າຈະ 20 ປີກໍບໍ່ໄດ້ປ່ຽນແບບນີ້. ຖ້າແບບບ່າວຝົນເຄີຍເຮັດຢູ່ຖຽງນາບ່າວຝົນແດ່ກໍບໍ່ຮອດເດືອນປ່ຽນ. ເຮົາບິດເດ້ ແຕ່ລະມື້ບິດແກຣກໆໆໆ ມັນກໍຈະເພໄວ. ຕົວນີ້ລັອກກັບຕົວນີ້ມັນບໍ່ໄດ້ກ່ຽວກັນເລີຍ. ລັອກບ່ອນນີ້ ຖ້າແບບປະຕູແບບໜຶ່ງຫັ້ນນະ ທີ່ມັນງາມໆ ລັອກກັບບ່ອນເປີດປິດນີ້ ບ່ອນບິດມັນຈະຢູ່ບ່ອນດຽວ ບ່ອນນີ້. ແຕ່ວ່າຕົວນີ້ລັອກບ່ອນນີ້ ແລ້ວກໍບິດບ່ອນນີ້. ເອົາໄວ້ດີໆເດີນ້ຳຝົນເດີ. ໂດຍ. ໄດ້ແຊັດຫາອ້າຍແດງບໍ່? ບໍ່ ບໍ່ມີເປີດຢູ່ເດີ. ອໍ ທຳອິດທາງອ້າຍເພິ່ນວ່າຊິລົງມາມື້ນີ້ພີ່ນ້ອງ ແຕ່ວ່າບໍ່ທັນ ມື້ອື່ນ ທາງອ້າຍເພິ່ນຂຶ້ນເຮືອນ ເຮືອນໃໝ່. ທາງພຸ້ນແຫຼະ ທາງທີ່ເພິ່ນຊ່ອຍເຫຼືອເນາະ ພີ່ນ້ອງເນາະ. ໜ້າຈະແມ່ນບໍ່ມື້ອື່ນກໍມື້ຮືນີ້ແຫຼະ ທາງອ້າຍແດງຊິມາປິດງານ. ບໍ່ຮູ້ປິດ ຫຼືວ່າອີກສອງມື້ກໍບໍ່ທັນຮູ້ເນາະ ພີ່ນ້ອງ. ມີແຕ່ວ່າເບິ່ງຕົວຈິງ ຕາມບ່າວຝົນຄິດ ໜ້າຈະມື້ດຽວໜ້າຈະແລ້ວ. ຍັງແຕ່ສີ ບ່າວຝົນບໍ່ໄດ້ຊື້ມາມື້ນີ້ ດຽວຊິຄ່ອຍຊື້ນຳຫຼັງກໍໄດ້. ທາສີປະຕູນີ້ແຫຼະ ບານປະຕູ ບານປະຕູອັນນີ້ກໍເປັນຂອງພີ່ພອນເພິ່ນຄືເກົ່າຫັ້ນແຫຼະເດີ. ໂດຍ. ແລ້ວກໍໄມ້ສ່ວນທີ່ເຫຼືອເນາະ ບ່າວຝົນລືມແຈ້ງ ທີ່ວ່າແມ່ເອື້ອຍເພິ່ນໂອນເງິນມື້ນີ້ ແລ້ວຊິໂທຫາໃຫ້ເພິ່ນ ໜ້າຈະແລ້ວຢູ່ ມື້ອື່ນເພິ່ນເລື່ອຍປະມານ 10 ແຜ່ນ 20 ແຜ່ນ. ແຕ່ວ່າແມັດບໍ່ມີເນາະຕອນນີ້ ດຽວບ່າວຝົນຊິຂຶ້ນໄປເບິ່ງຢູ່ ຂອງພີ່ພອນເດີ. ໂດຍ. ມີແຕ່ຝາກແມ່ນ້ຳຝົນ ແລ້ວກໍນ້ອງນ້ຳຝົນ ຂອບອົກຂອບໃຈທາງເອື້ອຍເພິ່ນ. ເບິດຂອງແມ່ພອນ. ແມ່ນ ແມ່ນ ແມ່ນ. ໂດຍ ກ່ອນອື່ນໜູຂໍຂອບອົກຂອບຄຸນທາງແມ່ພອນທີ່ຊື້ເຄື່ອງເຮືອນໃຫ້ລູກ ກໍຂໍຂອບຄຸນທາງແມ່ໆ ກໍຂໍໃຫ້ທາງແມ່ພອນ ແລະ ທາງແມ່ໆ ແລະ ທາງພໍ່ແມ່ຜູ້ໃຫຍ່ໃຈບຸນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ໄມ້ຮອດຈອດໄດ້ເຖິງນອນ ກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນ ຍ່າງກາງແຂນຂໍໃຫ້ໄດ້ເງິນລ້ານ ຍ່າງກາງບ້ານຂໍໃຫ້ເປັນມະຫາເສດຖີ ຢ່າເຈັບຢ່າຈົນ ພ້ອມຄອບຄົວ ນະບ່າວຝົນ ແລະ ເບິດທີມງານສາວບຸນໂລດໃຕ້ເດີ ທີ່ມາສະພານບຸນ ຂອບໃຈຫຼາຍໆເດີ ສາທຸ ສາທຸ. ໂອເຄ ພີ່ນ້ອງ ດຽວບ່າວຝົນຊິຂຶ້ນໄປເບິ່ງກ່ອນ ມັນຖືກຈັກແຜ່ນ ຊິໃຫ້ຊ່າງເປືອງເພິ່ນເລື່ອຍມື້ອື່ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ ຫົກເສັ້ນເນາະ ຫົກເສັ້ນ ປະມານຫົກ ແລ້ວກະໄມ້ແປ້ນທີ່ຈະແອບອັນນີ້ເນາະພີ່ນ້ອງ. ສັງກະສີ ບ່າວຝົນກໍໄດ້ຊື້ມາແລ້ວ ແລ້ວກໍມີສ່ວນທີ່ເຫຼືອແດ່ ເບິດສ່ຳນີ້ແຫຼະ. ຄັນມີຫຍັງບໍ່ພຽງບໍ່ພໍແລ້ວໂທບອກອ້າຍເດີ ເຫັນບໍ່ນ້ຳຝົນ? ໂດຍ. ໂອເຄພີ່ນ້ອງ ຕອນນີ້ຝົນກະຢາກຕົກແດ່ ບ່າວຝົນມາແຕ່ສວນ ແລ້ວກະມາແວ່ສວນ ກະມີແຕ່ວ່າຖ້າ FC ຝາກ FC ເນາະ ແລ້ວກະຜູ້ໃຫຍ່ໃຈບຸນຕິດຕາມຄລິບຂອງບ່າວຝົນຄລິບນີ້ເນາະ. ຝົນມາທ່າແຕງ ແລ້ວກະແວ່ສວນ ແລ້ວກະມານີ້ເນາະພີ່ນ້ອງເນາະ. ໂອເຄ ກ່ອນອື່ນໝົດ ບ່າວຝົນກໍຂອບໃຈເນາະ ຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບເນາະ. ບ່າວຝົນຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານເບິດທຸກຄົນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສຸຂະພາບແຂງແຮງ ສາທຸ. ແລ້ວກະພິເສດພິເສດ ຂອບໃຈທາງພີ່ພອນເພິ່ນ ທີ່ໄດ້ເມດຕາ ແລ້ວກະຊ່ອຍເຫຼືອນ້ອງນ້ຳຝົນຕະຫຼອດມາເນາະ ຈົນຮອດມື້ນີ້ເນາະ. ບ່າວຝົນກໍບໍ່ຄິດວ່າທາງເອື້ອຍເພິ່ນຈະຊ່ອຍເຫຼືອນ້ອງນ້ຳຝົນຈົນເຮືອນແລ້ວເນາະພີ່ນ້ອງເນາະ ຈົນເຮືອນສຳເລັດພຸ້ນແຫຼະ ທາງເອື້ອຍເພິ່ນຊ່ອຍ. ຕາມບ່າວຝົນຄິດໜ້າຈະສິ້ນສຸດແລ້ວ ໜ້າຈະແລ້ວເນາະ ມື້ທີ່ເຄື່ອງອຸປະກອນທີ່ບ່າວຝົນໄດ້ຊື້ມານີ້ ໜ້າຈະແລ້ວເນາະ. ແລ້ວກະຄືບ່າວຝົນໄດ້ແຈ້ງໃນຕົ້ນຄລິບເນາະ ທາງອ້າຍແດງເພິ່ນກະ ຊ່ວງນີ້ກະຍັງຄາວຽກເນາະພີ່ນ້ອງເນາະ ໜ້າຈະບໍ່ມື້ອື່ນກໍມື້ຮື ທາງອ້າຍເພິ່ນຈະລົງມາ. ແລ້ວກະບ່າວຝົນຂໍອວຍພອນໃຫ້ທາງພີ່ພອນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສຸຂະພາບແຂງແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາເດີ ສາທຸ. ໂອເຄພີ່ນ້ອງ ມີແຕ່ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ Let's go.